ສະບາຍດີ ດີເລີບອຍ. ສະບາຍດີ. ຂ້ອຍຢາກຖາມເຈົ້າວ່າ ການລົງທຶນນີ້ແມ່ນຫຍັງ ແລະ ມີຄວາມສ່ຽງແນວໃດ ແລະ ເງິນທີ່ເຮົາຈະເອົາມາລົງທຶນນີ້ຄວນເປັນເງິນແບບໃດ? ໂອເຄເນາະ, ສຳລັບຄຳຖາມນີ້ກໍເປັນຄຳຖາມທີ່ດີເລີຍ. ສຳລັບການລົງທຶນນີ້ແມ່ນຫຍັງ? ໃນມຸມມອງຂອງຂ້ອຍນີ້ ການລົງທຶນ ເຊັ່ນຕົວຢ່າງເນາະ ເອົາເງິນຂອງເຮົານີ້ໄປຊື້ຫຸ້ນບໍ ຊື້ທອງຄຳບໍ ຊື້ຄຣິບໂຕບໍ ອະສັງຫາລິມະຊັບແບບອື່ນບໍ ແລ້ວແຕ່ເຮົາ ທີ່ວ່າເຮົາເຫັນກຳໄລຫັ້ນນະ ອັນນີ້ມັນກໍຈະເອີ້ນວ່າການລົງທຶນ. ແລ້ວມີຄວາມສ່ຽງແບບໃດໃນການລົງທຶນແມ່ນບໍ່? ແມ່ນໆ ເຊັ່ນຕົວຢ່າງເນາະ ສຳລັບຄວາມສ່ຽງນີ້ກໍຄືຄວາມສ່ຽງ ເຊັ່ນຕົວຢ່າງເນາະ ຄວາມສ່ຽງ ເຮົາຊື້ທອງຄຳເນາະ ໃນມື້ນີ້ບາດໜຶ່ງຕໍ່ 25 ລ້ານ ແລ້ວເຮົາຄາດເດົາວ່າ ມັນຊິຂຶ້ນ ອັນນັ້ນກໍເອີ້ນວ່າການລົງທຶນ. ແຕ່ວ່າຖ້າມັນລົງນີ້ ອັນນີ້ແຫຼະເຂົາຈະເອີ້ນວ່າຄວາມສ່ຽງ ຄວາມສ່ຽງຂອງການລົງທຶນ. ແລ້ວເງິນເດທີ່ວ່າເຮົາຈະເອົາມາລົງທຶນນີ້ ມັນເປັນເງິນແບບໃດ? ກໍຄືເຊັ່ນຕົວຢ່າງເນາະ ເຮົາເອົາໄປຊື້ຫຸ້ນ ເງິນນັ້ນຕ້ອງເປັນເງິນທີ່ວ່າ 10% ຂອງຕົ້ນທຶນເຮົາ 100% ນັ້ນນະ. ເຮົາຫ້າມເອົາເງິນ 100% ເອົາມາລົງທຶນ. ຖ້າວ່າເອົາເງິນ 100% ນີ້ມັນເປັນເງິນຮ້ອນນະ, ເຮົາຕ້ອງເອົາເງິນເຢັນທີ່ວ່າເອົາມາລົງທຶນ. ເພາະສະນັ້ນຕ້ອງເບິ່ງໃນຈຸດນີ້ເປັນຫຼັກເດີ. ເງິນຕ້ອງເປັນເງິນເຢັນແທ້ ໆ. ຖືວ່າເປັນຄຳແນະນຳທີ່ດີເລີຍເນາະທຸກຄົນເນາະ. ສຳລັບດີເລີບອຍໄດ້ບອກມາວ່າເນາະ ວ່າການລົງທຶນນີ້ແມ່ນຫຍັງ ມີຄວາມສ່ຽງແບບໃດ ເງິນທີ່ເຮົາຈະເອົາມາລົງທຶນນີ້ຄວນເປັນເງິນແບບໃດ. ຖືວ່າເຮົາໄດ້ຄວາມຮູ້ຈາກດີເລີບອຍຄ່ອນຂ້າງຫຼາກຫຼາຍເນາະ ວ່າການລົງທຶນນີ້ແມ່ນຫຍັງ. ກໍຂອບໃຈຫຼາຍໆເນາະ ທີ່ໃຫ້ຄຳແນະນຳດີໆ.